ຊຸບໜໍ່ໄມ້ເດີ. ຫົວປິ່ນຮ້ານສຳເລັດນີ້ ຮ້ານດັງ. ອັນນີ້ເຮົາຊິເລືອກສ່ວນມາແມ່ນເສືອຮ້ອງໄຫ້ ມີເລືອກ ຄັນເຮົາມາໄວ ເຮົາຊິເລືອກສ່ວນໄດ້ນີ້ ມີຂາລາຍ ມີເສືອຮ້ອງໄຫ້ ມີດູກຂ້າງ ມີພື້ນທ້ອງ. ອັນນີ້ແມ່ນດູກຂ້າງນີ້ ຊິມີໜັງປົນກະດູກມາ. ປຶບ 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 ກໍຕ້ອງໝາກເຜັດ ໝາກເຜັດແຫ້ງ. ນີ້ຫົວປິ່ນ ຫົວປິ່ນໜັງກອບໆນີ້ ປິ່ນໃໝ່ໆ ຫາກະຂຶ້ນຮ້ານ. ຈັກຊຸດອ້າຍ? ອົບຍັງບໍ່ໄດ້ນະ. ຫົວປິ່ນຮ້ານສຳເລັດນີ້ ຮ້ານດັງນີ້ ຊິມີໜັງປົນກະດູກມາແລ້ວນີ້ ສ່ວນເສື້ອນີ້ ໂອ້ ກໍຕ້ອງໝາກເຜັດ ໝາກເຜັດແຫ້ງ ເຈີເບຍແລ້ວກໍແຊບ ຂາດບໍ່ໄດ້ຕ້ອງມີ.